ຄະນະນຳກະຊວງໂຍທາ ລົງຕິດຕາມກວດກາເສັ້ນທາງໃນແຂວງໄຊສົມບູນ. ໃນວັນທີ 31 ມັງກອນ 2026, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍທ່ານ ໄຊສົມພັນ ລີເຕັງເບຍຈື ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາເສັ້ນທາງ 5B ແຕ່ສາມແຍກໂຮງງານພູເບ້ຍ ຫາສາມແຍກຂົວນ້ຳຍອນ ເມືອງອະນຸວົງ ລວງຍາວ 10 ກິໂລແມັດ. ໃນຕອນບ່າຍຂອງວັນດຽວກັນ, ທ່ານລັດຖະມົນຕີພ້ອມຄະນະ ໄດ້ຕິດຕາມໂຄງການລົງທຶນກໍ່ສ້າງ ແລະ ປັບປຸງເສັ້ນທາງ ແຕ່ສາມແຍກທາງ 13 ໃຕ້ ບ້ານປ່າໄລ່ ເມືອງທ່າພະບາດ ແຂວງບໍລິຄຳໄຊ ຫາສາມແຍກທາງເລກ 5A ຂົວນ້ຳຍອນ ບ້ານນ້ຳຍອນ ເມືອງອະນຸວົງ ແຂວງໄຊສົມບູນ. ໂດຍການຕ້ອນຮັບ ແລະ ລາຍງານຂອງທ່ານ ປະກາສິດ ຊຸມພົນພັກດີ ປະທານບໍລິສັດວຽງຈັນພັດທະນາກໍ່ສ້າງ ແລະ ຂົນສົ່ງ ຈຳກັດຜູ້ດຽວ. ເສັ້ນທາງດັ່ງກ່າວ ລວງຍາວ 115.8 ກິໂລແມັດ, ໜ້າທາງປູດ້ວຍເບຕົງ, ມູນຄ່າການລົງທຶນທັງໝົດ 225,133,540 ໂດລາສະຫະລັດ, ມູນຄ່າຕາມບົດ FS ເປັນໂຄງການລົງທຶນໃນຮູບແບບກໍ່ສ້າງ, ດຳເນີນງານ ແລະ ມອບໂອນພາຍຫຼັງກໍ່ສ້າງສຳເລັດແລ້ວ, ແມ່ນເກັບເງິນຄ່າຜ່ານທາງສະເພາະລົດທີ່ມີນ້ຳໜັກລວມ 9.5 ໂຕນຂຶ້ນໄປ. ຜູ້ລົງທຶນແມ່ນບໍລິສັດວຽງຈັນພັດທະນາກໍ່ສ້າງ ແລະ ຂົນສົ່ງ ຈຳກັດຜູ້ດຽວ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ກັບລັດຖະບານແຫ່ງ ສປປ ລາວ ຕາງໜ້າໂດຍກະຊວງແຜນການ ແລະ ການລົງທຶນ ຄັ້ງວັນທີ 7 ກໍລະກົດ 2021. ລັດຖະບານຮັບຮອງເອົາແລວທາງໃນວັນທີ 6 ກໍລະກົດ 2022 ໄດ້ຮັບການຢັ້ງຢືນຜົນກະທົບທາງດ້ານສິ່ງແວດລ້ອມ ຈາກພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງໄຊສົມບູນ ໃນວັນທີ 1 ມີນາ 2023 ແລະ ແຂວງບໍລິຄຳໄຊ ວັນທີ 2 ມີນາ 2023 ໄດ້ຮັບຮອງເອົາບົດລາຍງານການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ຫຼື FS ຂອງໂຄງການ ໃນເດືອນມັງກອນ 2024. ພາຍຫຼັງລັດຖະບານໄດ້ຮັບຮອງເອົາແລວທາງແລ້ວ, ບໍລິສັດໄດ້ສະເໜີເພື່ອຂໍລົງມືກະກຽມວຽກງານພາກສະໜາມລ່ວງໜ້າ. ຕໍ່ກັບການສະເໜີດັ່ງກ່າວນີ້, ກະຊວງແຜນການ ແລະ ການລົງທຶນ ໄດ້ມີການຄົ້ນຄວ້າ ພ້ອມທັງລາຍງານຫາລັດຖະບານ, ເຊິ່ງກໍໄດ້ເຫັນດີ ໂດຍເລີ່ມຈາກເສັ້ນທາງດິນແດງ ບໍ່ທັນປູຢາງ ລວງຍາວປະມານ 30 ກິໂລແມັດ, ຈາກນັ້ນຈຶ່ງເຊື່ອມຕໍ່ຫາຈຸດອື່ນຕໍ່ໄປ. ຈາກນັ້ນ, ກົມຂົວທາງກໍໄດ້ຊີ້ນຳໃຫ້ບໍລິສັດດຳເນີນການສຶກສາສຳຫຼວດອອກແບບລະອຽດ ສະເພາະຕອນທາງທີ່ຈະເລີ່ມກໍ່ສ້າງກ່ອນ, ຕອນທາງດິນແດງທີ່ບໍ່ທັນປູຢາງ ແຕ່ກິໂລແມັດ 7+000 ຫາກິໂລແມັດ 35+875 ລວງຍາວຈະກໍ່ສ້າງຕົວຈິງແມ່ນປະມານ 28.875 ກິໂລແມັດ, ພ້ອມທັງລາຍງານຫາທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ເພື່ອພິຈາລະນາຮັບຮອງຕາມລະບຽບການ, ເຊິ່ງກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ເຫັນດີໃຫ້ມີການກະກຽມວຽກພາກສະໜາມລ່ວງໜ້າ. ຄວາມຄືບໜ້າປັດຈຸບັນ, ບໍລິສັດໄດ້ມີການບຸກເບີກແລວທາງ, ໄດ້ສຳເລັດການຕິດຕັ້ງໂຮງງານຜະລິດເບຕົງ ແລະ ໄດ້ສຳເລັດວຽກງານກໍ່ສ້າງຊັ້ນພື້ນທາງ ລວງຍາວປະມານ 10 ກິໂລແມັດ, ແຕ່ກິໂລແມັດ 7+000 ຫາກິໂລແມັດ 17+000. ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຍັງໄດ້ເນັ້ນໜັກໃຫ້ການກໍ່ສ້າງ ແລະ ສ້ອມແປງ ຕ້ອງປະຕິບັດຕາມມາດຕະຖານເຕັກນິກຢ່າງເຄັ່ງຄັດ ເພື່ອໃຫ້ເສັ້ນທາງມີຄວາມທົນທານ, ສາມາດນຳໃຊ້ໄດ້ຍາວນານ, ພ້ອມທັງເພີ່ມທະວີຄວາມຮັບຜິດຊອບ, ສຸມໃສ່ກຳລັງພາຫະນະ ແລະ ກົນຈັກ ເພື່ອໃຫ້ໂຄງການສຳເລັດຕາມແຜນການທີ່ວາງໄວ້, ທັງຕິດຕັ້ງປ້າຍເຕືອນ, ປ້າຍຈະລາຈອນ ແລະ ສັນຍານຕ່າງໆ ຢູ່ຈຸດທີ່ອັນຕະລາຍ ຫຼື ຈຸດທີ່ພວມກໍ່ສ້າງ, ຫົດນ້ຳ ເພື່ອປ້ອງກັນບໍ່ໃຫ້ອຸບັດເຫດເກີດຂຶ້ນກັບຜູ້ຂັບຂີ່ ແລະ ເຮັດໃຫ້ການຄົມມະນາຄົມມີຄວາມປອດໄພ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.